ເປັນຜ່ອນເອົາໄດ້ບໍ່ ຫັ້ນນະ ປະມານນີ້ນະພີ່ນ້ອງ. ແຕ່ກໍບໍລີກັບບ່າວຍາວກໍບໍ່ໄດ້ຄິດດອກວ່າລາວຊິເອົາໃຫ້ຫັ້ນນະ. ແລ້ວກໍພໍນັ້ນລາວກໍສົ່ງມາບອກວ່າເອົາບໍ່ຫັ້ນນະພີ່ນ້ອງ. ຖາມວ່າເສຍດາຍບໍ່? ມັນກໍເສຍດາຍຢູ່ ມັນລົດເຮົາຢູ່ນຳເຮົາຫຼາຍປີນະ. ແຕ່ວ່າຄັນເຮົາຊິຂີ້ຖີ່ຂີ້ໜຽວຫຼາຍພັດຍັງຊິອັນນັ້ນຫັ້ນນະ ກໍເລີຍວ່າເອົາຢ່າລະ ປັນກັນໃຊ້. ອັນນີ້ລະ ເຈົ້າມີຍາມໃດເຈົ້າກໍຈັ່ງໃຫ້ຂ້ອຍເດີ. ໂດຍ ຂ້ອຍກໍບໍ່ໄດ້ວ່າດອກ. ກີ້ນີ້ກໍບ່າວຍາວໃຫ້ແລ້ວ ເພິ່ນໃຫ້ລ້ານໜຶ່ງ ໃຫ້ເປັນເງິນກີບ ເພິ່ນໃຫ້ເປັນ ຖ້າໃຈກໍຢາກໃຫ້ເບິດເລີຍແຫຼະພີ່ນ້ອງເອີຍ. ກໍຄືຢາກໃຫ້ ຄືທາງບໍລີວ່າມີຍາມໃດກໍໃຫ້ ແຕ່ວ່າເຮົາຜູ້ທີ່ເປັນລູກໜີ້ນີ້ ໂອ້ຍ ຢາກເບິດໄວໆເດ້ນະ. ກໍແລ້ວແຕ່ຄວາມສະດວກ ຂ້ອຍບໍ່ໄດ້ຟ້າວ ບໍ່ໄດ້ຮີດດອກ. ໝັ້ນໃຈກໍໃສ່ ມັນມີແນວກອງມັນຢູ່ດອກຫັ້ນເດ້ ເຂົາອ້ອມມາຢູ່. ເປັນເງິນທີ່ບໍລີຫາດ້ວຍນ້ຳພັກນ້ຳແຮງເອງ ອັນນີ້ຫັ້ນນະ ຫາຊ່ວງໄປຫາເງິນຢູ່ໄທ ແລ້ວກໍຝາກມາໃຫ້ແມ່ບໍ່ ຊື້ ລາວສັ່ງມາໃຫ້ຕອນນັ້ນນະ ຊື້ມາໃໝ່ໆເລີຍ. ອັນໃນນັ້ນແຫຼະ ບໍ່ມີຫຍັງຫຼາຍ ກໍມີແຕ່ມອບລົດຄັນນີ້ໃຫ້ເຈົ້າເດີ. ໂດຍ ມີແຕ່ຂອບໃຈເດີບໍລີເດີ. ໂດຍ ໂດຍ ກໍໃຫ້ເປັນລົດຄ້ຳລົດຄູນເດີບ່າວຍາວເດີ. ໂດຍ ທີ່ແບ່ງປິແບ່ງປັນລົດລາງໃຫ້ເນາະ. ໂດຍ ຂໍໃຫ້ຊ່ອງຢູທູບເຈົ້າກັບມາຄືເກົ່າເດີ. ໃຈຫຼາຍໆເນາະ ໃຫ້ ລ່ຳລວຍຂຶ້ນກວ່າເກົ່າຫັ້ນແຫຼະເນາະ. ໂດຍ ໃຫ້ອັນ ໂດຍ ບັນຊີຫຍັງທີ່ມັນລະງັບໄປ ຂໍໃຫ້ບິດພົ້ນໄວ້ໄດ້ດີ. ຂອບໃຈ ຂອບໃຈຫຼາຍໆເນາະ ທາງບ່າວຍາວ. ຂອບອົກຂອບໃຈ ມີແຕ່ຊິເອົາເມືອປະໄດ້ບາດນີ້. ໂອ້ ໃຈຫາຍວັບ ແຕ່ກໍຊິໄດ້ເຫັນຢູ່ດອກ. ກະຂີ່ແລ້ວກໍໃຫ້ຕະຫຼອດປອດໄພເດີ. ໂດຍ ໂດຍ ເອົາເດີລູກເດີ ບັດນີ້ເດີ ມາຢູ່ນຳເຈົ້າໃໝ່ແລ້ວບັດນີ້. ແຕ່ຂ້ອຍແທ້ບໍ່ ມາຢູ່ນຳຄົນໃໝ່. ໄປ ໂອເຄ ໂອເຄ ເດີນທາງ ເດີນທາງ. ມີແຕ່ຊິໄປຂໍເພິ່ນ ຂໍເພິ່ນອີກແສນໜຶ່ງ. ແມ່ນ ແມ່ນ ແມ່ນ. ແດງໄວ້ບໍ່? ເອົາໄປລັກມ່ວງກັນແລ້ວບໍ່ນະ? ໂອ້ຍເນາະ. ມັກ ແມ່ມັກແນ່ນີ້. ຕົວມ່ວງມັນບໍ່? ມ່ວງມັນນະ ມ່ວງເຈົ້າໝາກໜຶ່ງ. ມັນແກ່ບໍ່ມ່ວງມັນນະ? ເຮີ້ຍ ມັນບໍ່ໄດ້ແກ່. ອັນນີ້ບໍ່? ມັນລ້ວນໄດ້ບໍ່ນີ້ນະ? ບໍ່ຈັກວ່າບໍ່ໄດ້ຊີມມັນບໍ່? ຊີມຍາມໃດມີແຕ່ສົ້ມ ເພາະວ່າມັນຍັງບໍ່ເຂົ້າກັບແຫຼະ. ສະບາຍດີເດີພີ່ນ້ອງເນາະ. ສະບາຍດີເດີພີ່ນ້ອງ ສະບາຍດີຕອນມືດຫູມືດຕາແດ່. ພໍດີມື້ນີ້ທາງບ່າວຍາວເພິ່ນຊິມາຮັບລົດທີ່ເຮົາຄຸຍກັນໄວ້ຫັ້ນແຫຼະ. ໂດຍ ບໍລີເວົ້າມື້ນັ້ນແຫຼະ ທາງບ່າວຍາວເພິ່ນບໍ່ວ່າງມາ ຝົນຕົກຝົນລິນແດ່ ກໍເລີຍພາກັນຂຶ້ນເໜືອໄປນຳກັນ ແລ້ວກໍກັບລົງມາ ແລ້ວເພິ່ນຊິມາເອົາລົດ ບາດນີ້ຊິມາເອົາລົດຈັກເມືອໃຊ້. ອັນນີ້ກໍຄັນລົດບໍ່ຕາຍກໍບໍ່ມາເອົາກາງຄືນເນາະ. ລົດຕາຍແນ່ຕິ. ລົດຕາຍ ເວົ້າວ່າຊິເອົາລົດເຈົ້າເມືອໃຊ້ ຊິກໍຕາຍເລີຍ ຕັ້ງແຕ່ອີເລ່ເດ້. ຄືເຫັນຖ່າຍວ່າໄປສ້ອມບໍ່ ໄປກັບນ້ອງນິວມື້ນັ້ນບໍ່? ໂດຍ. ສ້ອມ ປ່ຽນລູກສູບຫຍັງມັນໃໝ່. ເວົ້າວ່າຊິເອົາຂອງເຈົ້າເມືອໃຊ້ ແລ້ວຕາຍ ໂອ້ຍ. ເກີບອີຫຼ້າຢູ່ໃສ? ເກີບອີຫຼ້າຢູ່ໃສ? ເອົາໄປວາງກ່ອນກໍໄດ້ ໄປຍັງມາໂຈມຖ່ານໃຫ້ກ່ອນ ເພິ່ນອັນນີ້ກ່ອນ ມາ. ໂອ້ຍ ແກັດເບິດລະ. ເອີ ມາພີ້ ມາພີ້ ມາ ມາເຮັດກິນພີ້ມາ. ຮຶບ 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 ມາ ມາ ບໍ່ ເພື່ອໄດ້ຄ່າລົດລາຄາອີກບໍ່? ເພື່ອເພິ່ນລົດລົງໃຫ້ອີກເດ້. ໂອ້ຍເນາະ ຢ່າເວົ້າຫຼາຍເວົ້າຍາວເວີຍ. ຂ້ອຍກໍພໍຂ້ອຍດຽວນີ້ຄູ່ມື້ນີ້ ເຈີແຕ່ມໍລະສຸມຫຍັງວະ. ສະບາຍດີລູກ ສະບາຍດີ ສະບາຍດີລູກ ສະບາຍດີລູກ. ເພິ່ນຢ້ານ ຢ້ານຂ້ອຍບໍ່? ແມ່ ມາພີ້ ມາພີ້ ຢ້ານຢູ່. ອັນເດ້ ຮັລໂຫຼ ຍັງຢູ່ ຍັງ. ມ ມ້ລົດກ່ອນນະ ບໍ່ຍາວ. ເອີ ຂີ້ຕົມຊື່ເນາະ. ແມ່ນ ບໍ່ມີທິດຕິ ນີ້ເນາະ ຄັກໆໆ ເຈົ້າລອງສະຕາດເບິ່ງ ລອງສະຕາດເບິ່ງ ກະແຈດອກດຽວ ແຈດອກດຽວເນາະ. ແມ່ນ ມີແຕ່ໄປປ້ຳໄວ້ໄດ້ ເມຍຂ້ອຍແຮງມັກ ອັນ ເມຍນ້ອງເນເຕີແຮງມັກ ຖິ້ມໃສ່ຊ້ຳ ເສຍ. ໂອ້ ສຽງນິ້ມ ລອງບິດເບິ່ງ ບິດເບິ່ງໂລດ. ບໍ່ລົບກວນເພິ່ນບໍ່? ບໍ່ມີໃຜ ບໍ່ມີໃຜມາ. ເອົາ ບໍ່ໄດ້ຍິນເພິ່ນບໍ່? ບໍ່ ບໍ່. ລົດຍັງໃໝ່ອ່ຽມ. ອໍ ຮັບປະກັນເລື່ອງຄຸນນະພາບ ໄອ້ໄມ 9600 ສາມຫຼັກ ແຕ່ວ່ານ້ຳມັນນີ້ແຫຼະເຕັ້ນແລ້ວ. ມັນຊິໃສ່ນ້ຳມັນກ່ອນ. ເອີ ເອົາເຕີມ ເຕີມ ໃສ່ກ່ອນ. ແຕ່ວ່າຢ່າລັອກເດີ. ຫຶ? ຢ່າລັອກເດີ. ລັອກໃສ່ ໃສ່ເລີຍ. ມັນເປີດແລ້ວບໍ່ຈະ? ຫາ ບໍ່ໄດ້ລັອກ. ອໍ ບໍ່ ຄວາມໝາຍວ່າຢ່າລັອກກະແຈຫັ້ນນະ ລັອກແລ້ວມັນຢາກເປີດບໍ່ຢາກໄດ້. ລັອກຕົວໃດ? ນີ້ ລັອກຄໍຫັ້ນນະ. ລັອກຄໍເດ້. ເອີ ເປັນໄດ້ຄືມັນ ມັນຄື ຢາກລັອກກະຕ້ອງໄປປ້ຳກຸນແຈກ່ອນ ອັນຂອງຫົວມັນລຸຍແລ້ວ. ອໍ ອັນນີ້ນະ ອັນນີ້ນະ ອັນນີ້ ອໍ ເຈົ້າເຂົ້າໃຈແລ້ວຫວາ? ໂອເຄ ໂອເຄ ໂອເຄ. ນີ້ມັນຈະມາແກະອັນນີ້ບໍ່ໄດ້. ມັນຈະແຄຣັກອັນນີ້ບໍ່ໄດ້ ຖ້າລັອກແລ້ວນະ ອັນນີ້ມັນ ຫົວແຈມັນລຸຍ ມັນເປີນແລ້ວ ມັນເປີນແລ້ວ ມັນເປີນແລ້ວ. ເຂົ້າໃຈແລ້ວ. ເອີ ຄືວ່າງ່າຍ ຖ້າເຮົາລັອກຕົວນີ້ປັບ ເອີ ແຕ່ວ່າຕົວນີ້ມັນ ຕົວນີ້ມັນຊິປິດໄປນຳ. ແມ່ນແຫຼະ. ອັນນີ້ມັນໝຸ່ນລະ. ສົມມຸດເຮົາລືມເດ້ຊະ? ກະສຸດແລ້ວແຕ່ເຈົ້າຕອນນີ້ ຂ້ອຍບອກເຈົ້າໄດ້ເດ້. ເອີ ແຕ່ວ່າກະພໍໄດ້ຢູ່ ຂ້ອຍຄືຮູ້ສຶກວ່າເຄີຍຫຼົງລັອກຢູ່. ແລ້ວເອົາໄງ່ອອກມາໄດ້ຢູ່. ງ່າຍ ເອົາເຫຼັກມາງ່າຍ ອັນເທິງອັນພາບ ກະຈະໄປໄດ້ຢູ່. ເອີ ປ້ຳ ໄປປ້ຳມາກະແຈເອົາໃໝ່. ຖ້າປ້ຳຢູ່ໃສເດ້ເນາະ? ໄດ້ປົກກະຕິຢູ່ ແຕ່ວ່າມັນນັ້ນ ຕ້ອງລັອກມັນ. ອໍ ຈະໄດ້ຖອດໄດ້ແລ້ວເນາະ ຈະໄດ້ຮູ້. ຖັງນ້ຳມັນຍັງເຫຼືອມມະວະ ວະ. ບໍ່ມີກະແຈເນາະ. ບໍ່ໄດ້ ໄດ້ ບໍ່ມີກະແຈ ບໍ່ມີ ບໍ່ໄດ້ ບໍ່ໄດ້ ຫຼຸດອີກ ຫຼຸດອີກ. ຮະ? ອ້າວ ບໍ່ມີກະແຈ ມີອະໄລເນາະ. ອັນນີ້ບໍ່? ນ້ຳມັນມັນກໍບໍ່ ໂອ້ ລົງຫຼາຍແລ້ວ ບໍ່ໄດ້ ບໍ່ຍັງຢູ່ເດ້ ບໍ່ຍັງຫຼາຍເຕີບຢູ່ເດ້. ເບິ່ງ ແຄ່ມັນເຕັ້ນຊື່ໆ ມັນເຕືອນເດ້. ຍັງຢູ່ ເອີ ໃສ່ແລ້ວ ນັ້ນແຫຼະ ເຮົາຖືມາເດ້. ແລ້ວເຮົາກໍຊິໄດ້ໃຊ້ຢູ່. ໃສ່ຢູ່ເຮີ້ຍ ແລ້ວແຕ່ ແລ້ວແຕ່ ໝັ້ນໃຈກໍໃສ່. ມັນມີແນວກອງມັນຢູ່ດອກຫັ້ນເດ້ ເຂົາອ້ອມມາຢູ່ ມັນກອງນ້ຳມັນກະ ຄັກເນາະ ລົດເຈົ້ານີ້ເນາະ. ໂອ້ ມາດຕະຖານລະດັບສາກົນ ຊິວ່າ ໂອ້ ເທົ່າໃດອັນນີ້ຊື້ມານີ້? ຮະ? ນ້ຳມັນນີ້ ບໍ່ຮູ້ ບອກ ເມຍຊື້ ເມຍຈ່າຍ. ໄດ້ບໍ່ລິດໜຶ່ງ? ໄດ້ ບໍ່ໄດ້ ບໍ່ໄດ້ ບໍ່ໄດ້. ເຕີມເຕັມຖັງ ໂອ້ຍ ແໜ້ນປຸບ ໆ ແໜ້ນປຸບໆ. ມີແຕ່ວ່າອອກໄປປ່ຽນນ້ຳມັນເຄື່ອງເນາະ ບໍ່ດີ. ແມ່ນໆ ນ້ຳມັນເຄື່ອງ ປ່ຽນນ້ຳມັນເຄື່ອງ ປ່ຽນ ເອີ ອັນນີ້ລາວກໍຍັງບໍ່ໄດ້ອອກຢູ່ເນາະ. ແມ່ນ ນີ້ນ້ຳມັນ ບໍ່ໄດ້ ລົດບໍ່ໄດ້ໃຊ້ງານ ຂ້ອຍເວົ້າ ບໍ່ແມ່ນວ່າໂມ້ເດ້ ອີ່ຫຼີ ລົດຍັງໃໝ່ອີ່ຫຼີ ຄິດເບິ່ງໄມ 9000 ນັ້ນແຫຼະ. ເກັບໄມມາ ລັອກໄດ້ຄືກັນ ລັອກໄດ້ຄືກັນ. ລັອກບໍ່ໄດ້ ມັນເຂົ້າເມຍ. ຮະ? ໂອ້ຍ ຫຼຸດ ຫຼຸດອີກ ຫຼຸດອີກ. ບໍ່ ເອີ ບໍ່ ມີນ້ຳມັນດິນຢອດໃສ່. ລົດບໍ່ໄດ້ໃຊ້ງານເຮີ້ຍ. ໃຊ້ງານ. ອໍ ຕ້ອງບອກວ່າລົດນີ້ນີ້ປະມານປີ 2025 ບໍ່ ບໍ່ແມ່ນ 2015 ບໍ່ ບໍ່ຢາກຈື່ 14 15 ນີ້ບໍ່ 15 16 ບໍ່ ບໍ່ຢາກຈື່ປານໃດນະ. ອໍ ແຕ່ຍອມຮັບວ່າຫຼາຍປີ ລະດັບ 10 ປີ 10 ປາຍ 10 ປີໜ້ອຍໆນີ້ແຫຼະ ຂ້ອຍຊື້ນະ ຊື້ຕັ້ງແຕ່ບໍ່ທັນເອົາກັບແມ່ຢູລິເລີຍ. ຮູ້ຢູ່ ຮູ້ຢູ່. ກ່ອນຊິຄົບກັບຂ້ອຍອີກ ແມ່ນ. ເພາະວ່າມາປີສົງການປີນັ້ນກໍເຫັນເຈົ້າຂີ່ຢູ່. ແມ່ນ ເປັນເງິນທີ່ບໍລິຫານດ້ວຍນ້ຳພັກນ້ຳແຮງເອງ ອັນນີ້ຫັ້ນນະ ຫາຊ່ວງໄປຫາເງິນຢູ່ໄທ ແລ້ວກໍຝາກມາໃຫ້ແມ່ບໍ່ ຊື້ ລາວສັ່ງມາໃຫ້ຕອນນັ້ນນະ ຊື້ມາໃໝ່ໆເລີຍ. ແລ້ວກໍສ່ວນຫຼາຍເຮົາມາຕອນນັ້ນກໍຂີ່ແຕ່ສົງການແມ່ນບໍ່? ເຮົາຈະຂີ່ແຕ່ສົງການເດ້ ຂີ່ມາ ແມ່ນມາບໍ່ກີ່ມື້ແລ້ວເຮົາກໍຈອດໄວ້ ແລ້ວກໍລົງໄປໄທອີກຊີ້ນະ. ມາແຕ່ຊ່ວງເມສາມາຫຼິ້ນສົງການ ແລ້ວກໍໄປພີ່ນ້ອງ. ອັນນີ້ຊິແມ່ນໝ່ອງນ້ຳຝົນຖືກນີ້ເນາະ. ກໍບໍ່ຮູ້ວ່າມັນເກີດອີ່ຫຍັງຄືກັນ ແຕ່ເຮົາຫັນອອກໄດ້ ໄດ້ໄປພົ່ນສີໃໝ່ ເຂົາວ່າຢາກໃຫ້ມັນງາມກໍ ບໍ່ຊີຣຽສດອກພີ່ນ້ອງ. ແຕ່ວ່າຍັງໃໝ່ເບິດຫັ້ນແຫຼະລົດນັ້ນ ແລ້ວກໍລໍ້ແມັກເດ້ ບໍ່ມີຄຳວ່າສະໜົງສະໜິມ. ສ່ວນມາກບ່າວຍາວກໍຊິບໍ່ໄດ້ໃຊ້ດອກ ກໍຊິໄປໃຊ້ຄັນລຳພຸ້ນແຫຼະພີ່ນ້ອງເອີຍ ຄືເກົ່າຫັ້ນລະ. ອັນນີ້ກໍຊິໄປໃຫ້ທາງແມງແຣັບເຕີເພິ່ນໄປສົ່ງລູກໄປໂຮງຮຽນເນາະ. ໂດຍ ໂດຍ. ແລ້ວກໍຄືພີ່ນ້ອງຮູ້ແຫຼະວ່າບ່າວຍາວມີລົດຄັນດຽວແຫຼະ ຕາຍຊ້ຳຕິ ຕາຍຊ້ຳ ແລ້ວກໍ ແຕ່ວ່າດາວເບິດແລ້ວບໍ່? ເບິດແລ້ວ. ແລ້ວກໍເວລາອັນເຮົາຊິໄປໃສກໍ ເຮົາກໍບາງເທື່ອເຮົາເອົາລົດຂີ່ໄປນຳໝູ່ກໍຢາກມາກ່ອນມັນກໍຍາກ. ຕົວຫຼັກໆນີ້ກໍຕົວນີ້ນຳແດ່ພີ່ນ້ອງເນາະ. ກໍແມ່ນ ກໍແມ່ນ. ບາງເທື່ອເຮົາຢາກ ເຮົາຟ້າວມາກ່ອນໝູ່ຊີ້ນະ ເຮົາກໍຕ້ອງໄດ້ລໍໝູ່ກ່ອນນະພີ່ນ້ອງນະ. ຄືໄປນຳເຂົາບ່າວປ້ອງ ຫຼືວ່ານ້ອງນິວກໍ ໝູ່ບໍ່ທັນຢາກມາ ເຮົາກໍມາບໍ່ໄດ້. ນີ້ແຄ່ນີ້ນະ. ອັນນັ້ນກໍຟັງເບິ່ງ ຈັກຊິເບິດເທົ່າໃດແລ້ວພີ່ນ້ອງເອີຍເນາະ. ຕາມເພິ່ນເວົ້າວ່າ 1,800 ພີ່ນ້ອງ ພັນປາຍ. ແມ່ນ ແຕ່ຂ້ອຍບໍ່ເຊື່ອ ຄຳໄດ້ແກະອອກມານີ້ມັນຕ້ອງມີເພີ່ມ. ຄືເພໄວເນາະ. ຂ້ອຍບໍ່ຄ່ອຍໃຊ້ງານຫຼາຍ. ຂ້ອຍເອົາໄປບຸກນ້ຳ ບຸກຫຍັງບໍ່ຮູ້ຢູ່. ບຸກນ້ຳ ບຸກອັນລຸຍເດ້. ມັນກໍຖືວ່າທົນເຕີບຢູ່ເດ້. ອັນນັ້ນຄືຂ້ອຍໃຊ້ນະ ແຕ່ກີ້ຂ້ອຍຊິອອກໄປຫາເອື້ອຍຂ້ອຍຢູ່ນາ. ເອີ ແມ່ນແລ້ວເນາະ. ແມ່ນ. ໝຸ່ນອອກໄປຍາມຝົນຍາມຫຍັງເນາະ. ແມ່ນ. ຍາມນີ້ຊ່ວງຝົນຊິຕົກແບບນີ້ແຫຼະພີ່ນ້ອງເອີຍເນາະ. ມັນກໍເລີຍເຮັດໃຫ້ລູກສູບ ຫຼືວ່າແບນຫຍັງມັນກໍລວມໄປເບິດເລີຍ ເຮັດນ້ຳເຂົ້າເຄື່ອງເຂົ້າຫຍັງ. ໂດຍ ໂດຍ. ແຕ່ບໍ່ໂດຍລວມແລ້ວກໍ ທົນ ທົນຢູ່ພີ່ນ້ອງເອີຍເນາະ. ລົດໄທທົນຢູ່. ແຕ່ມັນຊິຕາຍຫຼາຍເທື່ອແລ້ວ ແຕ່ວ່າບັງເອີຍ ຂ້ອຍເອີຍວ່າຊິເອົາລົດຄັນນີ້ເມືອ ແລ້ວກໍນ້ອຍໃຈແລ້ວວະ ນັອກ ນັອກເລີຍ ຕິດໄວ້ເລີຍ. ເຫັນຢູ່ ເຈົ້າຖ່າຍຄລິບໄປ ໄປສ້ອມໄປຫຍັງຢູ່ ຄ່ອນແຫຼະຄ່ອນລຳເລີຍພີ່ນ້ອງເນາະ. ນີ້ແຫຼະ ບອລລີກໍ ເພາະວ່າຕາ LED ເດ້ເນາະ ນີ້ກະ ແມ່ນ ຕາ LED ເບິດຫັ້ນແຫຼະ ເດີມໆທຸກຢ່າງເບິດນະ ເພາະວ່າຂ້ອຍບໍ່ໄດ້ແກະ ບໍ່ໄດ້ມ້າງຫຍັງມັນ. ບອລລີກໍຊື້ລົດຄັນໃໝ່ ຄືພີ່ນ້ອງເຫັນຫັ້ນແຫຼະ ໃນຄລິບບອລລີຫັ້ນແຫຼະ ແລ້ວກະລົດຄັນນີ້ຄັນຊິປະໄວ້ກະບໍ່ໄດ້ຄ່ອຍໃຊ້. ບ່າວຍາວນັ້ນ ເວົ້າຫຍອກ ກໍຖືວ່າເວົ້າຫຍອກຊື່ຊະທຳອິດເນາະ ແຕ່ວ່າໃຈເລິກໆອີ່ຫຼີກໍເວົ້າອີ່ຫຼີຫັ້ນແຫຼະ. ຢາກໄດ້ຢູ່ຕິ? ເອີ ຢາກໄດ້ອີ່ຫຼີ ແຕ່ວ່າຕ່າງເວົ້າຫຍອກເພິ່ນລະ ເອົາ ເຈົ້າຊື້ຄັນໃໝ່ລະ ຄັນເກົ່າເດ້ສະເຖົ້າ ປະມານນີ້ນະ ພີ່ນ້ອງ ໝູ່ຄູ່ເວົ້າກັນນະ. ບອລລີວ່າ ເອີ ຈັກແຫຼະ ເພິ່ນວ່າ ບາງເທື່ອກໍຂາຍອອກຫັ້ນນະ. ກໍເລີຍຂາຍໃຫ້ຂ້ອຍໄດ້ບໍ່ ວ່າຊັ້ນນະ. ແຕ່ວ່າຂ້ອຍບໍ່ໄດ້ມີເປັນກ້ອນໃຫ້ພີ່ນ້ອງ. ຂ້ອຍເປັນຜ່ອນເອົາໄດ້ບໍ່ຫັ້ນນະ ປະມານນີ້ນະພີ່ນ້ອງ. ແຕ່ກໍບອລລີກັບບ່າວຍາວກໍບໍ່ໄດ້ຄິດດອກວ່າລາວຊິເອົາໃຫ້ຫັ້ນນະ. ແລ້ວກໍພໍນັ້ນລາວກໍສົ່ງມາບອກວ່າເອົາບໍ່ຫັ້ນນະພີ່ນ້ອງ. ຖາມວ່າເສຍດາຍບໍ່? ມັນກໍເສຍດາຍຢູ່ ມັນລົດເຮົາຢູ່ນຳເຮົາຫຼາຍປີນະ ແຕ່ວ່າຄັນເຮົາຊິຂີ້ຖີ່ຂີ້ໜຽວຫຼາຍພັດ ຍັງຊິອັນນັ້ນຫັ້ນນະ ກໍເລີຍວ່າເອົາຢ່າລະ ປັນກັນໃຊ້ ເຮົາກໍພໍມີຢູ່ ແລ້ວກໍຄືພີ່ນ້ອງຮູ້ແຫຼະ ສ່ວນຫຼາຍບອລລີກໍບໍ່ໄດ້ຄ່ອຍໃຊ້ລົດມໍໄຊ ແຕ່ລົດນີ້ກໍຂີ່ນຳບ້ານໃກ້ໆນີ້ຊື່ ບໍ່ໄດ້ຂີ່ໄປຮອດໃສຊ້ຳ. ຄຳວ່າລົງໄປກໍແມ່ນລົງເຮືອນເພີ່ມ. ແມ່ນ ແຕ່ມີແຕ່ ຄືບໍ່ສ່ຽງເນາະ. ວິລິເພິ່ນກັບແມ່ເພິ່ນໄປຕະຫຼາດເລື້ອຍຢູ່ ຫາຊື້ນີ້. ເອີ ເພິ່ນຂີ່ໄປຕະຫຼາດຫັ້ນນະ ເອົາເພິ່ນຂ້ອຍເອງນີ້ນະ. ເອີ ກໍບໍ່ໄດ້ຄ່ອຍໄປໄກໄປຫຍັງມາກມາຍດອກ. ໂອ້ ຈັກໜ່ອຍໄປສົ່ງລູກເດ້ນີ້. ກໍຈັ່ງວ່າເພິ່ນເຂົ້າໂຮງຮຽນກໍແມ່ເພິ່ນຊິໄດ້ຂີ່ໄປສົ່ງຈັ່ງແຫຼະຕອນເຊົ້າ. ກໍອັນນີ້ແຫຼະ ເຈົ້າມີຍາມໃດເຈົ້າກໍຈັ່ງໃຫ້ຂ້ອຍເດີ. ໂດຍ ຂ້ອຍກໍບໍ່ໄດ້ວ່າດອກ ກີ້ນີ້ກໍບໍ່ຍາວໃຫ້ແລ້ວ ເພິ່ນໃຫ້ລ້ານໜຶ່ງ ໃຫ້ເປັນເງິນກີບ ເພິ່ນໃຫ້ເປັນ ຖ້າໃຈກໍຢາກໃຫ້ເບິດເລີຍແຫຼະພີ່ນ້ອງເອີຍ ກໍຄືຢາກໃຫ້ ຄືທາງບອລລີວ່າມີຍາມໃດກໍໃຫ້ ແຕ່ວ່າເຮົາຜູ້ທີ່ເປັນລູກໜີ້ນີ້ ໂອ້ຍ ຢາກເບິດໄວໆເດ້ນະ. ກໍແລ້ວແຕ່ຄວາມສະດວກ ຂ້ອຍບໍ່ໄດ້ຟ້າວບໍ່ໄດ້ຮີດດອກ. ມັນບໍ່ຄືເຮົາຜ່ອນນຳຮ້ານເພິ່ນໄດ໋ ເພິ່ນບໍ່ທັນເພິ່ນ ເພິ່ນກະມາຍຶດເນາະ. ນັ້ນໂນ່ນນີ້ຫັ້ນນະ ແຕ່ວ່າເຮົານີ້ຍາມໃດກໍໄດ້ ບໍ່ມີບັນຫາ ຕອນນີ້ກໍເຂົ້າໃຈຢູ່ ເພາະວ່າຄືບ່າວຍາວເວົ້ານຳກີ້ນີ້ກະ ເງິນຢູທູບເດືອນນີ້ກະຫາບໍ່ຮອດ 300 ຫຼຽນຊ້ຳບໍ່? 300 ບໍ່? ແມ່ນ 300 300 ປາຍ. ອັນນີ້ຄືເລື່ອງຈິງໂລດໄດ໋ນີ້ ພີ່ນ້ອງເອີຍເນາະ. ເອີ ເອົາລະ ເນຍບັດຂອງແທ້. ໂດ ເອີຍ ພໍຖ່າຍຄລິບຢູ່. ໂດຍ ໂດຍ ຊິມາຍັງສາວວັງ. ເປັນຫ່ວງ ເປັນຫ່ວງ. ແມ່ນຢູ່ບໍ່? ເມຍກໍຕ້ອງເປັນຫ່ວງຜົວຫັ້ນແຫຼະ. ເອົານັ້ນແຫຼະ. ຕອນແລກວ່າຊິໃຫ້ເພິ່ນມານຳເດ້. ມາ. ກໍບໍ່ມີຫຍັງ ປະມານນັ້ນແຫຼະ ມີແຕ່ມາຖ່າຍຄລິບວ່າ ບ່າວລີມອບລົດຄັນນີ້ໃຫ້ບ່າວຍາວຮຽບຮ້ອຍ. ມື້ນັ້ນກໍຖ່າຍຄລິບຖ້າຢູ່ ແຕ່ບ່າວຍາວເພິ່ນພັດບໍ່ໄດ້ມາເດ້ພີ່ນ້ອງ. ບ່າວລີຫັ້ນກຳລັງກັບມາແຕ່ມຸກດາຫານ ບ່າວຍາວສົ່ງຫາແຕ່ຢູ່ມຸກພຸ້ນແຫຼະ ວ່າຊິເຂົ້າໄປເອົາລົດເດີ ອັນນີ້ລົດເສຍ ເພິ່ນວ່າຊິເຂົ້າມາເອົາມື້ອື່ນ ແຕ່ບ່າວລີກໍເລີຍວ່າຄັນບໍ່ມີລົດໃຊ້ກໍມາເອົາມື້ແລງ ລົດເປັນຫຍັງ ເພາະວ່າມັນຈັ່ງບໍ່ຍາກກາງຄືນ. ມື້ນັ້ນລະວ່າຢາກລົງໃສ່ບາດມື້ອື່ນ ວັນສິນຫັ້ນນະ. ບັດຊິບໍ່ມີລົດໃຊ້ນະ. ໂອ້ ຍາກອີ່ຫຼີເດ້ພີ່ນ້ອງ ບໍ່ມີລົດນີ້ ປ້ອ ບໍ່ມີລົດ ຄົນເຄີຍມີເນາະ. ບໍ່ມີລົດ ບໍ່ມີລົດໃຫຍ່ຍັງພໍທົນເລີຍ ມີລົດຈັກພໍ ພໍເລີຍ. ໂອ້ ມັນແບບລຳບາກອີ່ຫຼີເດ້ພີ່ນ້ອງເອີຍ. ບາງແລງນີ້ກໍຍາກກັບນ້ອງເນາະ ນ້ອງກໍພາວ່າຈະອອກໄປຫາໝູ່ ໂຕເອງຈະໄປຊື້ກັບເຂົ້າຫັ້ນນະ. ທຳເວລາບາດນີ້ ພາເຂົາ ລຳບາກແລ້ວ. ແມ່ນ ລຳບາກ ລຳບາກ ລຳບາກ. ໄປໃສກໍບໍ່ໄດ້ຊີ້ນະ. ບ່າວລີກຳລັງມາແຕ່ມຸກ ໄປຕິດຕາມເລື່ອງບັນຊີ ເງິນໃນບັນຊີຫັ້ນແຫຼະ. ອັນນັ້ນກໍຍັງ ມັນຍັງບໍ່ທັນໄດ້ ເພິ່ນວ່າຍັງຄາອັນນັ້ນນັ້ນນີ້ຢູ່ ຍັງຄາເບີ ຍັງຄາຫຍັງກໍໄປອີກ. ມື້ນີ້ກໍໄປແລ້ວມາ ກັບມາແຫຼະ ທະນາຄານປິດກ່ອນ ເພິ່ນໃຫ້ໄປແຈ້ງ ເພິ່ນໃຫ້ໄປແຈ້ງຄວາມ ກັບມາທະນາຄານປິດກ່ອນແຫຼະ ມື້ໜ້າຊິໄປອີກນະ. ມັນຍັງບໍ່ໄດ້ຢູ່ ຕອນນັ້ນກະຍັງ ມໍລະສຸມແລ້ວເຈົ້າກະຊ່ວງນີ້ເນາະ. ແມ່ນ. ຈັກຊ່ອງຢູທູບອີກພີ່ນ້ອງເນາະ. ຊ່ອງຢູທູບກໍຍັງຖືກປິດຢູ່ ຍັງຖືກປິດ ການລາຍໄດ້ ແດງຄືງຢູ່ ຍັງບໍ່ທັນມີວີ່ແວວວ່າແນວໃດ. ອັນນັ້ນກະ ແຕ່ກີ້ຍັງວ່າປິດ 7 ມື້ພີ່ນ້ອງເອີຍ ບັດນີ້ປິດບໍ່ມີຮູ້ກຳນົດບັດນີ້ເນາະ. ຮູ້ຢູ່ 3 ເດືອນ. ຮູ້ບໍ່? 3 ເດືອນນີ້ກັບມາເບິດໄດ້ບໍ່ ຫຼືວ່າ ກັບເຮົາສະໝັກໃໝ່ ເໝືອນເຮົາເລີ່ມຕົ້ນໃໝ່ນະ ສະໝັກເຂົ້າຮ່ວມໃໝ່ ອີ່ຫຍັງໃໝ່ເບິດເລີຍຫັ້ນນະ. ແລະໄດ້ຍິນຄ່າວໆວ່າຕ້ອງລົບຄລິບທັງເບິດນັ້ນຖິ້ມ. ລົບຖິ້ມອີກ ນອນລົບຄລິບຈ່ອຍກໍພໍແຮງ. 4,000 ປາຍກວ່າຄລິບ. ຄລິບເຮົານະ ແລະມີແຕ່ຄລິບທີ່ແບບວ່າເຮົາກັ່ນກອງມານະ ຄລິບເກົ່າໆເນາະ. ໂອ້ ຄລິບແບບ ໂອ້ ຄລິບຕັ້ງເຮົາເລີ່ມຕົ້ນເຮັດແຕ່ກີ້ ພີ່ນ້ອງເອີຍເນາະ. ຕັ້ງແຕ່ເຮົາບໍ່ທັນມີ ບໍ່ທັນໄດ້ມາ. ແມ່ນ ແຕ່ຕາມໄດ້ຍິນເຂົາເຈົ້າວ່າ ແຕ່ບໍ່ຮູ້ວ່າຮອດມື້ມັນອີ່ຫຼີ ເຮົາຊິໄດ້ລົບບໍ່ ຫຼືບໍ່ລົບເປັນບາງຄລິບບໍ່ ຫຼືແນວໃດນະ ກໍຍັງລຸ້ນເບິ່ງຕົວຈິງກ່ອນ ຕອນນີ້ກໍໄດ້. ບາງເທື່ອມັນອາດຈະບໍ່ໄດ້ລົບ ແຕ່ຄລິບນັ້ນອາດຈະສ້າງລາຍໄດ້ບໍ່ໄດ້ຕໍ່ໄປກໍມີ ກໍບໍ່ຮູ້ ບໍ່ຮູ້ ແຕ່ໄດ້ຍິນເຂົາເຈົ້າວ່າຕ້ອງລ້າງໃໝ່ເບິດນະ. ຢາກໄດ້ຫຍັງອັນນະ ຢາກໄດ້ຫຍັງ? ມານຳພໍ່ບໍ່? ມານຳພໍ່ບໍ່? ໄປຂຶ້ນນອນໄປຊະ ໄປຂຶ້ນນອນໄປ ຂຶ້ນນອນ. ບໍ່ ໃຫ້ແມ່ພາຂຶ້ນນອນໄປ ໃຫ້ແມ່ພາຂຶ້ນນອນ. ນັ່ງໂຕະ ໃຫ້ອຸ້ມເດີລູກເດີ. ໄປມານັ່ງພີ້ກ່ອນຈັກໜ່ອຍກໍໄດ້ບໍ່ຫຍັງ ດຽວຄ່ອຍວ່າກັນ. ມານັ່ງຄຸຍກັນກ່ອນນີ້ ກິນຂະໜົມແຊບໆກ່ອນນີ້. ຂະໜົມໄທເດ້ເນາະ. ໂອ້ ຂະໜົມ ເອົາຊິມເບິ່ງຈັກກ້ອນ ແຕ່ບໍ່ໃຫ້ຫໍ່ເດ້ ໃຫ້ຊິມຢູ່. ໂອ້ ໃຈມັນກໍຢາກພຸ້ນແຫຼະ. ບໍ່ໄດ້ເດ້ ຫໍ່ບໍ່ໄດ້. ຫໍ່ມາໃຫ້ລູກໃຫ້ເຕົ້າຢູ່ເຮືອນນຳ ຄັກເນາະ. ກິນໄດ້ຢູ່ ບໍ່ຢອກພີ່ນ້ອງ ກິນຊື່ໆພໍແລ້ວເນາະ. ເບິ່ງ ເຮົາເສຍນ້ຳໃຈເພິ່ນ ມາກ່ອນເນາະ ມາດົນມາເທື່ອ ກິນເບິ່ງ. ເຮືອນນີ້ນອນເດິກບໍ່ຕ້ອງເປັນຫ່ວງພີ່ນ້ອງເອີຍ ມານະ ບໍ່ຍາກດອກຂ້ອຍນະ. ຮອດທ່ຽງຄືນກໍໄດ້ ບໍ່ມີບັນຫາເລື່ອງຫຼັບເລື່ອງນອນ. ຄັບ ກາງຄືນເດ້. ລົດນັ້ນລະວ່າ ນອນໄວແດ່ລະວ່າ ທຸກມື້ ຄືເກົ່າ. 3 ໂມງ 4 ໂມງເກົ່າບໍ່? ແມ່ນ ແຕ່ຂ້ອຍຢູ່ເຊໂປນ ຂ້ອຍກໍຍັງຄືເກົ່າ ເກົ່າຂ້ອຍເດ້ ເຄີຍນອນແຫຼະ. ເຕັມທີ່ແລ້ວມີແຕ່ໜຶ່ງ ສອງ ຄຳວ່າໜັກແຮງ. ກໍໄວເດ້ ຖືວ່າໄວເດ້ ເຂົານອນຊ່ຳນັ້ນ ຖືວ່ານອນໄວ. ລູກກໍຄືກັນບໍ່? ບໍ່ໄດ້ ເພິ່ນຢາກນອນກ່ອນຢູ່ດຽວນີ້. ເພິ່ນເລີ່ມໃຫຍ່ແລ້ວເດ້ ເລີ່ມໃຫຍ່ຂຶ້ນ ເລີ່ມຫຍັງຂຶ້ນແລ້ວກໍຢາກນອນໄວແດ່ຢູ່. ຢູທູບກໍບາດຢາກເປັນກໍເປັນເນາະ. ແມ່ນ ລະວັງຫັ້ນແຫຼະ ຜູ້ບໍ່ທັນເປັນກໍໄດ້ ຄືຂ້ອຍ ຂ້ອຍກໍວ່າລະວັງສຸດໆລະ ຜູ້ໜຶ່ງລະ ເລື່ອງລະວັງນີ້ ບໍ່ຮູ້ວ່າຊິລະວັງແນວໃດ. ຖືວ່າອອກມາຄລິບ ເປັນຄລິບອອກມາເຕືອນໄພນະພີ່ນ້ອງເນາະ. ແມ່ນ ເຕືອນໄພ ພີ່ນ້ອງທີ່ໃຊ້ກ່ຽວຢູທູບເນາະ ຢ່າປະໝາດພີ່ນ້ອງເອີຍ. ຜູ້ໃດເປັນຄຣີເອເຕີມືໃໝ່ຫັ້ນລະ ມືໃໝ່ມືເກົ່າ ສ ທັງມືໃໝ່ມືເກົ່າ ແຕ່ຍັງຊິເຮັດຄລິບບອກພີ່ນ້ອງຢູ່ ວ່າຢ່າປະໝາດເດີນະ ເລື່ອງການນັ້ນໂນ່ນນີ້ຫັ້ນແຫຼະ ຊິເຮັດບອກຢູ່ ຊິເຮັດລົງຊ່ອງຫຼັກບ່າວລີຫັ້ນແຫຼະ. ໂອ້ ຊິງຽບເລີຍເດ້ພີ່ນ້ອງ ຊິບໍ່ຈັກ. ບາງເທື່ອນີ້ມັນນັ້ນເດ້ພີ່ນ້ອງເອີຍ ບາງເທື່ອມັນມາຕວດສອບນຳຫຼັງກໍຜິດອີກເດ້. ແມ່ນໆ ໄວ້ໃຈບໍ່ໄດ້ລະ. ແມ່ນ. ອ່ະ ພີ່ນ້ອງ ບ່າວລີກະລົງມາຮອດເຮືອນມື້ຄືນນີ້ ມາຮອດແຕ່ມື້ຄືນນີ້ແຫຼະ ຕື່ນມາແລ້ວກໍພາລູກສາວຂ້າມໄປມຸກ ໄປຕາມເລື່ອງບັນຊີແດ່ ເພິ່ນວ່າມັນຍັງຄ້າງຢູ່ນຳເບີ ຕິດເບີ ອັນນັ້ນກໍເພິ່ນໃຫ້ໄປແຈ້ງຄວາມໃໝ່ກໍໄປແລ້ວ ກໍເພິ່ນມື້ໜ້າຊິໄປຫາເພິ່ນອີກ ຫາໃນທະນາຄານ ໄປແຈ້ງຄວາມມາໃນທະນາຄານປິດກ່ອນ ມື້ໜ້າຊິໄປໃໝ່. ຂ້ອຍວ່າຈະວາງມືໃນບັນຊີນີ້ ເຈົ້າກໍຍັງ ບໍ່ ເງິນມັນຄ່ອນຂ້າງຈຳນວນຫຼາຍນີ້ ກໍເສຍດາຍ ກໍລອງເບິ່ງເນາະ. ບໍ່ຍາກແມ່ນ ເພິ່ນວ່າເພິ່ນກໍບໍ່ໄດ້ປະຕິເສດວ່າມັນບໍ່ໄດ້ ບໍ່ໄດ້ເລີຍຫັ້ນນະຄັບ. ຍັງພໍມີຊ່ອງທາງຢູ່ຫັ້ນນະ ກໍເລີຍເອົາ ຢາກຕາມເບິ່ງ. ເສຍດາຍແລ້ວ ເງິນສີ່ຫ້າໝື່ນ ມັນເປັນ 30 ບໍ່ 30 ລ້ານບໍ່? ເງິນທີ່ເພິ່ນຝາກມາຊ່ອຍພີ່ນ້ອງບໍ່? ເງິນຂ້ອຍຢູ່ ມີຢູ່ 10,000 ກວ່າບາດ. ເງິນຂ້ອຍນະ ແລ້ວກໍເງິນເພິ່ນຊ່ອຍ ຝາກມາຊ່ອຍອັນນັ້ນນະ 5,000 ຂ້ອຍໄປກັບນ້ອງເກກັບເຈົ້າຕອນນັ້ນເດ້. ຂ້ອຍຈົກເງິນຂ້ອຍອອກໃຫ້ກ່ອນ. ເຮັດໄດ້ ເງິນເພິ່ນເຂົ້າບັນຊີເຮົາແຫຼະ ແມ່ນ ເຮົາຕ້ອງຮັບຜິດຊອບເອງເດ້ບັດນີ້ຫັ້ນນະ. ແລ້ວກະເງິນເພິ່ນຝາກມາຊ່ອຍຕູ້ແມ່ຫັ້ນ 30,000. ເພິ່ນຝາກມາຊ່ອຍຕອນແມ່ກຳລັງໄປຟອກໄຕ ແມ່ນ ແລ້ວກະບ່າວລີກໍເອົາເງິນບ່າວລີຈົກແທນອອກ ໄດ້ເງິນເດືອນມາແລ້ວກໍແທນ ກໍແທບຈະວ່າເບິດແລ້ວແຫຼະ ພາແມ່ໄປຟອກ. ວ່າໄງ ມີແຕ່ເງິນຢູ່ໃນບັນຊີ ເປັນເງິນຂ້ອຍເບິດຫັ້ນແຫຼະ ເງິນໃນບັນຊີນີ້ເປັນເງິນເຈົ້າເອງບັດ ແມ່ນ ຂ້ອຍເອົາແທນເບິດແລ້ວເດ້ ເພາະວ່າຈະຈົກເງິນໃນກະເປົາຈະອອກໄປແທນເນາະ ແທນເບິດແລ້ວ. ກໍພາຕູ້ແມ່ໄປກໍມັນກໍກວ່າແລ້ວ 30,000 ນະ ເອົາ 30,000 ເອົາບໍ່ຢູ່ຫັ້ນນະ. ແຕ່ວ່າກໍຂອບມົກຂອບໃຈທາງແມ່ເພິ່ນ ແມ່ແຄດເພິ່ນຝາກມາ ແຕ່ວ່າກໍຍັງບໍ່ໄດ້ຢູ່ ກໍບໍ່ຮູ້ວ່າແນວໃດຄືກັນ. ມີອີກຄົນໜຶ່ງຢູ່ ຄົນຢູ່ໃນນີ້ ໃນບ້ານນີ້ແຫຼະ ເຂົາເຈົ້າວ່າກໍຕິດ ຮະ ໄດ້ ເອົາໂທລະສັບພໍ່ນີ້ ຮະ ດຽວແມ່ເອົາໃຫ້ ແມ່ເອົາໃຫ້ ແມ່ຫາຢູ່ ຢູ່ຫັ້ນບໍ່? ເຫັນວ່າຄົນຢູ່ໃນບ້ານເຮົານີ້ກໍຕິດແຮງໜັກນະ 200,000 ປາຍ. ມີບໍ່? ເງິນໃນບັນຊີມີ. ເອີ ບ້ານເຮົາກໍໂດນບໍ່? ມີ ວ່າຂອງຂ້ອຍຫຼາຍເດ້. ຍັງມີອີກຜູ້ໜຶ່ງໄດ້ອີກ 200,000 ກໍໄດ້. ແມ່ມາແລ້ວ ແມ່ມາແລ້ວ ລູກແມ່ມາແລ້ວ. ເຮັດໄດ້ບັດນີ້ລາວບັດນີ້ ເຄຍກັນເດ້. ກໍຍັງເຮັດ ແມ່ນຍັງເຮັດອັນນີ້ຄືກັນນີ້ແຫຼະ ຍັງບໍ່ໄດ້ຄືກັນ. ເອີ ແຮງໜັກຕົວນີ້ເນາະ 200,000 ກວ່າ. ບໍ່ຮູ້ມັນຫຼາຍຄືກັນ. ມີແຕ່ເລື່ອງເນາະ ໂດນກັນທົ່ວໜ້ານະ ຫຼາຍຢ່າງຢູ່. ເບິ່ງໃຫ້ປົກກະຕິເນາະ ເບິ່ງໄດ້ເບິດ ໄດ້ເບິດ ເຂົ້າໄດ້ເບິດ ອັບຄລິບຫຍັງກໍໄດ້ເບິດ ຊ່ອງຢູທູບ. ເຮົາເຂົ້າໄປເບິ່ງຄລິບເພິ່ນກໍເຫັນປົກກະຕິ ພີ່ນ້ອງເອີຍ. ແລ້ວແຕ່ບໍ່ມີໂຄສະນາເຂົ້ານະ. ບໍ່ມີ ເໝືອນຊ່ອງໃໝ່ນັ້ນແຫຼະເນາະ. ແມ່ນ ແລ້ວກໍເງິນທີ່ສ້າງມາແລ້ວກະບໍ່ຮູ້ວ່າຊິໄດ້ບໍ່ ລຸ້ນກັນຢູ່ນີ້ກະ. ເງິນຕັ້ງແຕ່ຕົ້ນເດືອນ ເດືອນຫຍັງ ເດືອນເມສາບໍ່? ເດືອນເມສາແລ້ວເນາະ. ເມສາເນາະ. ເມສາ ເດືອນນີ້ແຫຼະນີ້. ຕັ້ງແຕ່ວັນທີ 1 ມານະ ຈົນຮອດສິ້ນເດືອນ. ແລ້ວບໍ່ຮູ້ວ່າເພິ່ນຊິຈ່າຍໃຫ້ບໍ່ນະ ເພາະວ່າເພິ່ນຢຸດວຶບໄປເລີຍ ຄືນເບິດເລີຍ. ເພາະເພິ່ນບອກວ່າສ້າງໄດ້ບໍ່ໄດ້ເນາະ ຫຼືວ່າເພິ່ນອາດຊິຈ່າຍໃຫ້ເຮົາກໍໄດ້ເນາະ ເພາະວ່າເຮົາເຮັດວຽກແລ້ວເນາະ. ກະແມ່ນກະດີ ຄັນວ່າເພິ່ນອັນນັ້ນກະ ເພິ່ນໃຈດີເນາະ ເພິ່ນໃຈດີກະພາວະນານະ ເພາະວ່າເຮົາເຮັດວຽກກະດີ. ແມ່ນ ພາວະນາ. ແຕ່ມື້ກ່ອນຫັ້ນ ແຕ່ຂ້ອຍເຂົ້າມາເບິ່ງນະ ເງິນມັນຈ່າຍໃຫ້ຢູ່ເດ້ບ່າວຍາວ. ຈ່າຍໃຫ້ແຕ່ມາລວມຢູ່ພີ້. ແຕ່ບໍ່ບອກວ່າເທົ່າໃດນະ ແຕ່ມື້ກ່ອນນະມັນບໍ່ທັນຮອດພີ້ ບໍ່ທັນຮອດຫຼັກນີ້. ມັນຊິໄລ່ຂຶ້ນມາເລື້ອຍໆອີກບໍ່? ເອີ ມັນໄລ່ຂຶ້ນມາ ຂ້ອຍມາເບິ່ງຫຼັງຈາກມັນປິດຊ່ອງແລ້ວນະ ຕື່ນມາປຶບມັນກໍຄິດໃຫ້ຢູ່. ທຸກມື້ນີ້ເດ້ ທຸກມື້ນີ້ກໍຄິດຢູ່ເດ້. ເອີ ບໍ່ຮູ້ວ່າກໍຍັງພາວະນາວ່າໃຫ້ເພິ່ນຄິດໃຫ້ກ່ອນຫັ້ນນະ. ເຮົາມາເບິ່ງຢູ່ໜ້າລາຍໄດ້ນີ້ ມັນເຫັນ ນີ້ເງິນເດືອນນີ້. ເອີ ນີ້ເຮົາເບິ່ງຢູ່ນີ້ມັນບໍ່ເຫັນນີ້. ເຈົ້າເບິ່ງຢູ່ນີ້ເຫັນນີ້. ຢູ່ນີ້ເຫັນນີ້ ລາຍໄດ້ ເມື່ອຍນຳເຈົ້າໄດ້ຂ້ອຍເນາະ ອ່ອນເປັນພັນພັກໜຶ່ງນະ ພີ່ນ້ອງເນາະ. ປານຜັກບົ້ງວ່າສຽງກໍມາໃຫ້ເອົາແລ້ວ ນັ້ນແຫຼະ ກຳລັງເຈີມໍລະສຸມ ພີ່ນ້ອງ ຊ່ວງໜຶ່ງນີ້ກໍເຈີມໍລະສຸມເລື່ອງຕູ້ແມ່ຫຍັງກໍຫຼົບໄປຫຼົບມາ ນັ້ນກໍເມື່ອຕູ້ແມ່ເລີ່ມໄຄແດ່ແລ້ວ ຊ່ວງນີ້ກໍມີແຕ່ທ່ຽວໄປຟອກ. ຈັກວ່າຊ່ວງຊິກິນເຂົ້າຍຳຈັກບໍ່ ຕອນດົນ ກຳລັງໄປນັ່ງປຶບ ສັ່ງລາບເອື້ອຍອາລົມດີ ເອື້ອຍ ຊ່າຍເຮັດລາບໃຫ້ເຮົາແດ່ ແລ້ວກໍມາຈັບໂທລະສັບນັ່ງຫຼິ້ນ ປຶກ ຂຶ້ນມາ ເລີຍບັດ. ໂອ້ຍ ເຫັນແຕ່ເພິ່ນສົ່ງເຂົ້າໃນກຸ່ມ ພີ່ນ້ອງເອີຍ ກຳລັງກິນເຂົ້າ ເອື້ອຍລາວເອົາລາບມາໃຫ້ ລາວກໍກິນໄປບັດນີ້ ຄືບໍ່ແຊບແທ້ເອື້ອຍລາບເຈົ້ານີ້ວະ. ໂອ້ຍ ພີ່ນ້ອງເອີຍ ເມື່ອຍ ກະຢ່າລະ ຈົ່ມໄປກະເທົ່ານັ້ນ ມີແຕ່ຫາທາງແກ້ຫັ້ນແຫຼະ. ເອີ ມີແຕ່ພາວະນາແຫຼະ ມີແຕ່ພາວະນາໃຫ້ມັນໄດ້ ໄດ້ເດີ ເນາະ ກໍຄືວ່າກັນ ແລະ ຄວາມງາມຄວາມດີທີ່ເຈົ້າສ້າງມາກໍຫຼາຍຢູ່ເນາະ ແລະ ຄືລາວແບ່ງປັນລົດໃຫ້ບ່າວຍາວກໍຊີ້ແຫຼະ ພີ່ນ້ອງເອີຍເນາະ. ໂອ້ຍ ກະຢ່າລະ ໄປ ບ່າວຍາວ ແລ້ວຈັ່ງ ຢ້ານວ່າມັນເດິກເຈົ້າ ໄປ ມາ ໂດຍ ໂດຍ ມາເອົາລົດເມືອບາດນີ້ ຢ້ານມັນເດິກ ບ່າວຍາວເພິ່ນກະ ເມຍກະໂທຕາມ ມຶກກະທຶກຢູ່ ກໍມານັ່ງລົມກັນໜ້ອຍໜຶ່ງ. ບໍ່ໄດ້ ລາວໂທນຳເບິ່ງຊື່ ເອີ ເພິ່ນພາກັນເຜົາງົວຢູ່ ເຜົາງົວ. ແມ່ນງົວເພິ່ນນະ ເພິ່ນຊົນງົວ ເອີ ເພິ່ນໃຫ້ອອກໄປຄົວງົວຊ່ອຍແຫຼະ ເວົ້າງ່າຍໆກໍໄດ້. ເອົາແນວນັ້ນແຫຼະ ບໍ່ມີຫຍັງຫຼາຍ ກໍມີແຕ່ມອບລົດຄັນນີ້ໃຫ້ເຈົ້າເດີ. ໂດຍ ມີແຕ່ຂອບໃຈເດີ ບໍ່ດີເດີ. ໂດຍ ໂດຍ ກໍໃຫ້ເປັນລົດຄ້ຳລົດຄູນເດີ ບ່າວຍາວເດີ. ໂດຍ ທີ່ແບ່ງປິແບ່ງປັນລົດລາງໃຫ້ເນາະ. ໂດຍ ຂໍໃຫ້ຊ່ອງຢູທູບເຈົ້າກັບມາຄືເກົ່າເດີ. ໃຈຫຼາຍໆເນາະ ໃຫ້ ລ່ຳລວຍຂຶ້ນກວ່າເກົ່າຫັ້ນແຫຼະເນາະ. ໂດຍ ໃຫ້ອັນ ໂດຍ ໂດຍ ບັນຊີຫຍັງທີ່ມັນລະງັບໄປ ກໍຂໍໃຫ້ບິດພົ້ນໄວ້ໄດ້ດີ. ຂອບໃຈ ຂອບໃຈຫຼາຍໆເນາະ ທາງບ່າວຍາວ. ຂອບອົກຂອບໃຈ ມີແຕ່ຊິເອົາເມືອປະໄດ້ບາດນີ້. ໂອ້ ໃຈຫາຍວັບ ໆ ແຕ່ກໍຊິໄດ້ເຫັນຢູ່ດອກ. ເອີ ກະຂີ່ແລ້ວກໍໃຫ້ຕະຫຼອດປອດໄພເດີ. ໂດຍ ໂດຍ ເອົາເດີລູກເດີ ບັດນີ້ເດີ ມາຢູ່ນຳເຈົ້າໃໝ່ແລ້ວບັດນີ້. ແຕ່ຂ້ອຍແທ້ບໍ່ ມາຢູ່ນຳຄົນໃໝ່ເນາະ. ເອີ ກໍຈະພາເພິ່ນລົ້ມເພິ່ນເຈືອກໄດ້ ໄດ້ໄປກະ ເຄີຍລົ້ມບໍ່ ຖາມເລີຍ. ຂ້ອຍບໍ່ໝັ້ນໃຈວ່າເຄີຍລົ້ມບໍ່ ແຕ່ວ່າຂ້ອຍບໍ່ເຫັນລອຍຖະຫຼອກ. ແມ່ນໆ ບໍ່ຢາກຈື່ ຄັນຊິລົ້ມກະຮູ້ສຶກວ່າບໍ່ຄ່ອຍມີປານໃດດອກ. ບາດນີ້ ນີ້ ໄປຂູດບໍ່ ຫຼືວ່າລົ້ມ ບໍ່ຢາກຈື່ ມັນເຫິງແຮງ ກໍບໍ່ຢາກຈື່ປານໃດ. ແຕ່ວ່າລອຍຖະຫຼອກນີ້ບໍ່ມີ. ແມ່ນໆໆ ປົກກະຕິມັນຕ້ອງມີ. ຄັນລົ້ມນະມີແລ້ວ. ນັ້ນແຫຼະ ຢູ່ດີມີແຮງ ລ່ຳລວຍເດີ. ໂດຍ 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 ຢູ່ດີມີແຮງ ຂີ່ແລ້ວກໍໃຫ້ລ່ຳໃຫ້ລວຍຫັ້ນແຫຼະ ຢູ່ດີມີແຮງ ໃຫ້ໂຊກໃຫ້ໝານ ຄືກັນເນາະ ໃຫ້ຕະຫຼອດປອດໄພ. ເອົາໃຫ້ກໍຂໍໃຫ້ລ່ຳລວຍຄືກັນ. ໂດຍ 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 ໄປໆ ເດີນທາງບາດນີ້. ໂດຍ ໂດຍ ໂອເຄ ໄປ ມາໄມ້ໃຫ້ຂ້ອຍບາດນີ້ ເດີນທາງ ອອກເລີຍເດ້. ເອີ ໄປແລ້ວແຫຼະ ບໍ່ເປັນຫຍັງ ກໍຈັ່ງຄ່ອຍວ່າກັນ ແນວໃດກໍໄດ້ ໄປໆ ຄ່ອຍມາ. ເອີ ໄປ ຂ້ອຍຊິເປີດໃຫ້ ມາ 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 ຂັບມາໂລດ ມາ. ມາເລີຍ ມາເລີຍ ຂັບມາເລີຍ. ໄປ ໂອເຄ ໂອເຄ ເດີນທາງ ເດີນທາງ. ມີແຕ່ຊິໄປຂໍເພິ່ນ ຂໍເພິ່ນແຂງ. ແມ່ນໆໆ ໄປໆ ເດີນທາງປອດໄພ. ໄປເດີ ໄປເດີ. ໂອເຄ ໄປ ໄປແລ້ວພີ່ນ້ອງເອີຍ ລູກຊາຍຂ້ອຍ ຢູ່ນຳກັນມາປະມານ 10 ປາຍປີນີ້ແຫຼະ ກະຂີ່ລົດບໍ່ໄດ້ມີບັນຫາຫຍັງ ເພາະວ່າເປັນລົດໄທຢ່າງດີເດ້. ແລ້ວກະບ່າວຍາວເອົາເມືອໃຊ້ຕໍ່ ປ່ຽນຄົນໃຊ້ ປັນກັນໃຊ້ຫັ້ນແຫຼະ ເອົາ ວ່າຊັ້ນຊະ. ເປັນລົດຄ້ຳລົດຄູນເດີ ບ່າວຍາວເດີ ຂີ່ແລ້ວກະໃຫ້ຕະຫຼອດປອດໄພ ຢູ່ດີມີແຮງເນາະ. ກະບ່າວລີກະມີລົດຢູ່ ຄືພີ່ນ້ອງເຫັນຫັ້ນແຫຼະ ຊື້ໃໝ່ ຊື້ໃໝ່ແລ້ວກະປັນກັນໃຊ້ແນວໃດກໍໄດ້. ເອົາ ນີ້ແຫຼະ ບ່າວລີກໍຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ຂອບມົກຂອບໃຈຫຼາຍໆ ທາງພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມ. ໂຕນີ້ເປັນຊ່ອງສຳລອງບ່າວລີ ຕອນນີ້ກໍຊິເຫັນບ່າວລີເຄື່ອນໄຫວຢູ່ໃນຊ່ອງສຳລອງນີ້ແຫຼະ. ຊ່ອງຫຼັກບ່າວລີໂດນແບນລາຍໄດ້ໄປແລ້ວຮຽບຮ້ອຍແລ້ວພີ່ນ້ອງເນາະ. ກໍບໍ່ຮູ້ວ່າຊິກັບກູ້ກັບຄືນມາໄດ້ມື້ໃດ ແລະ ຊິໄດ້ບໍ່ ຫຼືຈັ່ງໃດ ກໍຈັ່ງຊິມາແຈ້ງພີ່ນ້ອງອີກເທື່ອໜຶ່ງ. ຕອນນີ້ມີແຕ່ເຄື່ອນໄຫວຢູ່ໃນຊ່ອງສຳລອງນີ້ເປັນຫຼັກເລີຍ ກໍລາຍໄດ້ຫຍັງຍັງໄດ້ປົກກະຕິຢູ່. ຢູ່ດີມີແຮງ ບາຍບາຍນະພີ່ນ້ອງເນາະ ເຈົ້າ.